ມຊິສັ້ນຊິຍາວ ກໍມັດໃຈເຈົ້າບໍ່ໄດ້ຄືເກົ່າ. ທຸຍ. ໂອເຄ ທຸກຄົນ ທັກທາຍສະບາຍດີພໍ່ແມ່ພີ່ນ້ອງ ກິກຊູ້ສາວແຕ່ເໜືອເຖິງໃຕ້. ຕອນນີ້ເວລາຈັກໂມງແລ້ວບັດນີ້? 11 ໂມງ 26 ນາທີ ເຫັນບໍ່? ຄືແບບວ່າຕອນ 7-8 ໂມງເນາະ ຂ້ອຍອອກໄປດິນເນີກັບໝູ່ຂ້ອຍ ໄປກິນຊີ້ນດາດ ແຕ່ວ່າເດິກມາ ຂ້ອຍມາຕັດຄລິບວິດີໂອໜຶ່ງທີ່ນຸ່ງເສື້ອສີແດງນະ ຕັດຄລິບວິດີໂອນັ້ນ ທີ່ວ່າກິນລູກຊີ້ນ ແຕ່ວ່າຂ້ອຍຫິວບັດນີ້ ຂ້ອຍຫິວເກັ່ງບັດນີ້ ແລ້ວມາຮອດເວລາໂມງນີ້ 11 ໂມງເກືອບເຄິ່ງແລ້ວນີ້ ບາງຄົນໄປຫຼິ້ນແລ້ວນະ ຊື້ເຂົ້າປຽກມາໃຫ້ຂ້ອຍກິນ. ໂອເຄ ນີ້ເຂົາເຈົ້າເອົານີ້ມາໃຫ້ນຳ ເຄື່ອງປຸງ ມີໝາກເຜັດ ນ້ຳຕານ ແລ້ວກະໝາກນາວຢ່າງໜຶ່ງ. ຕອນນີ້ຂ້ອຍອືນນ້ຳລາຍແລ້ວ ຂ້ອຍຢ້ານອັນເຂົ້າປຽກມັນໄຂ່. ໄປ ບໍ່ເວົ້າຫຼາຍ ກິນຊະ. ຊິມາເລີ່ມປຸງກ່ອນ ໂດຍໃສ່ໝາກເຜັດ. ໝາກເຜັດເຮົາຈະບໍ່ໃສ່ຫຼາຍ ເພາະວ່າມັນບໍ່ດີຕໍ່ກະເພາະ ແລ້ວມັນກໍບໍ່ດີຕໍ່ໃບໜ້າ ມັນຊິເຮັດໃຫ້ສິວຂຶ້ນງ່າຍເນາະ. ເປັນຄົນມັກກິນຫວານ ຂ້ອຍກໍຈະໃສ່ໜ້ອຍໜຶ່ງ ກໍບໍ່ໃສ່ຫຼາຍ. ນີ້ຂ້ອຍຈະໃສ່ອັນນີ້ ຂ້ອຍມັກກິ່ນມັນ. ໂອເຄ ເຮົາມາຄົນກັນເລີຍ. ໄທທ່າແຂກເຂົາເອີ້ນວ່າຂະລຸນ. ຂະລຸນ. ວ້າວ ນ້ຳຕານເບິດຖົງໜຶ່ງ ແຕ່ໝາກເຜັດຍັງຢູ່ເດີ. ຂ້ອຍມັກຫຼາຍ ໃສ່ຜັກບົ້ງນີ້ ເພາະວ່າຂ້ອຍເປັນຄົນມັກກິນຜັກບົ້ງ. ອັນນີ້ຈະເປັນຄຳແລກເນາະ. ປະແບບນີ້ມັນບໍ່ດີ ອາຈານຂ້ອຍບອກ ຕ້ອງປະແບບນີ້. ມັນແຊບອີ່ຫຼີພີ່ນ້ອງ. ເປັນຫຍັງຈຶ່ງວ່າສຽບຕົງນີ້ມັນບໍ່ດີ? ມັນມີຄວາມໝາຍປະຫວັດສາດ ແລະ ຜັກບົ້ງຫຼາຍອີ່ຫຼີ. ໂອເຄ ຄ້າຍກັບຫົວໃຈຂ້ອຍເລີຍ ໃສ່ຜັກບົ້ງຫຼາຍໆ ມັກ ມັກ ມັກ. ແຕ່ບໍ່ຮູ້ວ່າຮ້ານໃດແດ່ນີ້ນະ ບໍ່ຮູ້ຄືກັນ. ທຸກຄົນ ຕອນນີ້ເຫັນບໍ່ ຕອນນີ້ ມັນຍອດມາກ. ຈັດມາກ່ອນ ມາ ເນື້ອມັນແຊບອີ່ຫຼີ. ວ້າວ. ລົດຊາດທີ່ກິນໄດ້ ບໍ່ເຜັດ. ໂອເຄ. ຫອມຈຽວພີ່ນ້ອງ. ເສັ້ນເຂົ້າປຽກ. ແຊບ ສຸດຍອດ ຢ້ຽມ ອະລ່ອຍ. ມາອີກຄຳ. ໂອ້ ກິນໄປກິນມາຊິເບິດແລ້ວພີ່ນ້ອງ ແປັບດຽວໜຶ່ງ. ບໍ່ແມ່ນວ່າຮ້ານນ້ອຍໆ ຂ້ອຍກິນຄຳໃຫຍ່. ທຸກຄົນເບິ່ງ ໃກ້ຈະເບິດແລ້ວເດ້. ຕອນ ຟັງສຽງຫຍ້ຳພີ່ນ້ອງ. ຍັງມີຕອນຢູ່. ນີ້ ນີ້ ຂ້ອຍຢາກບອກວ່າ ທຸກຄົນໃນເຮືອນຂ້ອຍນະ ເຂົາເຈົ້າຫຼັບເບິດແລ້ວ ເຂົາເຈົ້າເຂົ້ານອນເບິດແລ້ວ ຍັງແຕ່ຂ້ອຍນະທີ່ນັ່ງກິນແບບນີ້. ເບິ່ງທຸກຄົນ ໃກ້ຈະເບິດແລ້ວ. ເຫຼືອແຕ່ຕອນ ຕອນທຸກຄົນ. ໂອ້ ໄດ້ຕອນຫຼາຍ ຕອນຫຼາຍອີ່ຫຼີ. ໂອເຄທຸກຄົນ ມັນໜ້າຈະມາຮອດວາລະສຸດທ້າຍແລ້ວ. ຄລິບນີ້ອາດຈະສັ້ນໜ້ອຍໜຶ່ງເນາະ ເພາະວ່າຂ້ອຍກິນໄວແດ່ ແລ້ວກະຕ້ອງປະຢັດເວລາ ເພາະວ່າກາຍໂມງນອນແລ້ວ. ປົກກະຕິກໍບໍ່ໄດ້ນອນດອກ ສ່ຳນີ້ກໍຂ້ອຍຍັງເລື່ອນໂທລະສັບ ບໍ່ຊັ້ນກະອ່ານໜັງສື. ແຕ່ສ່ວນຫຼາຍຊິໄປຫຼິ້ນ. ມີແຕ່ຊ່ວງນີ້ຂ້ອຍຢຸດຫຼິ້ນ ຂ້ອຍເກັບໂຕ ຕ້ອງອ່ານໜັງສື ການໃຊ້ຊີວິດປະຈຳວັນ ການເງິນ ຕ້ອງຄຸມຈັ່ງໃດໃຫ້ຢູ່. ຂ້ອຍເລີຍຕັດເລື່ອງຫຼິ້ນອອກໄປ. ນີ້ ບໍ່ເວົ້າຫຼາຍ ເຫັນບໍ່? ບິດແລ້ວທຸກຄົນ. ນອນຫຼັບແລ້ວບັດນີ້ ທ້ອງມັນບໍ່ຮ້ອງວາບໆແລ້ວ. ເພງອີ່ຫຍັງກໍ ທ້ອງຮ້ອງວາບໆ ວາບໆ ດຽວຊິເປີດໃຫ້ຟັງແປັບໜຶ່ງ. ຮ້ອນທ້ອງວາບໆ ຮ້ອນທ້ອງ ຮ້ອນທ້ອງວາບໆ ຮ້ອນທ້ອງວາບໆ ຮ້ອນທ້ອງ ຮ້ອນທ້ອງວາບໆ. ວ້າວ ທຸກຄົນ ບໍ່ເຫຼືອຫຍັງເລີຍ ເຫຼືອແຕ່ນ້ຳເວີຍ. ຜັກຫອມກັບຈຽວນີ້ກໍແຊບຄືກັນນະ. ດຽວຊິໄປແນມຂ້າມມາເລີຍ ບໍ່ແມ່ນວ່າໃສ່ໃຫ້ຫອມຢ່າງດຽວ ໃສ່ແລ້ວຕ້ອງກິນພ້ອມ. ບາງຄົນກໍຊິບໍ່ມັກແນ່ເນາະ. ປົກກະຕິຜົມຂ້ອຍມັນຊິຍາວຢູ່ປະມານນີ້ ຂ້ອຍບໍ່ ຫວຽດເອົາອອກອີກໜ້ອຍໜຶ່ງ ເອົາອອກໜ້ອຍດຽວ ມາເບິ່ງຕອນນີ້ ມັນບໍ່ບັງຕາຄັບ ຂ້ອຍແບບຢາກເຮັດແບບນີ້ນະ. ມັນເຮັດບໍ່ໄດ້ ຜົມມັນບໍ່ບັງຕາ. ຜົມສັ້ນນີ້ແຫຼະກໍດີຄືກັນ ຜົມຊິສັ້ນຊິຍາວກໍມັດໃຈເຈົ້າບໍ່ໄດ້ຄືເກົ່າ. ທຸຍ ຕອນນີ້ແໜ້ນທ້ອງແຮງເລີຍ ຂ້ອຍວ່າຂ້ອຍຕ້ອງແວ່ເຂົ້າຫ້ອງນ້ຳກ່ອນຊິເຂົ້າຫ້ອງນອນ. ຈິງໆ ຂ້ອຍຢາກຕຸ້ຍເລີຍ ຂ້ອຍຢາກໄດ້ຮອດ 55 ໂລນີ້ ເພາະວ່າເປົ້າໝາຍຂ້ອຍຢາກໃຫ້ມັນຮອດ 55 ໂລກ່ອນ ແຕ່ສຸດທ້າຍໄປໄດ້ແຕ່ 53 ຕອນນີ້ຂ້ອຍຢູ່ 51 52. ແຕ່ຂ້ອຍກິນແນວໃດກະບໍ່ຕຸ້ຍ ກະຄືຄົນຢາກຈ່ອຍ ເຮັດແນວໃດກະບໍ່ຈ່ອຍ ແຕ່ມັນກະຕ້ອງມີວິທີແມ່ນບໍ່? ກິນແລ້ວຕ້ອງຮູ້ລ້າງເດີ ບໍ່ຕ້ອງປະໃຫ້ຄົນອື່ນລ້າງ. ໃຜກະຢ່າ ຢູ່ໃສກະຕາມ ຢ່າເອົາຄວາມຂີ້ຄ້ານໄປນຳ. ຢາກໃຫ້ຄົນອື່ນຮັກ ຢາກໃຫ້ຄົນອື່ນແພງ ຕ້ອງເອົາຄວາມດຸໝັ່ນຂອງຕົວເອງໄປນຳ. ຢູ່ໃສກະຢ່າ ຕ້ອງຕິດໂຕໄປພ້ອມ. ໂອເຄ ສຸມາພາຄວັນແລ້ວ. ຕອນນີ້ຈັກໂມງແລ້ວ? ໜ້າຈະ 12 ໂມງຫຍັງລະ. ໂອ້ 11 ໂມງ 47 ຕ້ອງຂໍລາໄປກ່ອນ ສຳລັບຄລິບການກິນເຂົ້າປຽກຮອບດຶກທີ່ຫິວເກັ່ງ. ຕ້ອງຂໍລາໄປກ່ອນເນາະ. ຢ່າລືມກົດໄລ້ກົດແຊເພື່ອໃຫ້ເປັນກຳລັງໃຈໃນການເຮັດຄລິບຕໍ່ໄປດ້ວຍ. ຖ້າຢາກໃຫ້ກິນຫຍັງກໍຄອມເມັນຢູ່ລຸ່ມນີ້ແຫຼະເດີ. ໄປກ່ອນ ບາຍບາຍ.